ແມ່ນ. ສະບາຍດີທ່ານຜູ້ຊົມ ແມ່ ແລະອາທິດນີ້ກໍຢູ່ກັບທາງອາຈານອີກເຊັ່ນເຄີຍເນາະ ເພາະວ່າອາຈານວຽງສະກຸນ ມີຊິມນີ້ ວຽງສະກຸນ ວ່າແກ້ວເປັນຄົນຂີ້ລືມ ລືມຊື່ລືມນັ້ນໄປ. ທ່ານຜູ້ຊົມຫຼາຍໆທ່ານວ່າ ໂອ້ຍ ໜຸ່ມແກ້ວເອີຍ ໄປຫຼາຍແລ້ວເດີເຈົ້ານະ ກິນຫຍ້າໃສ່ຫຼາຍໆເດີ. ແກງຍອດຫຍ້າແຊບເວີຍ ອາທິດແລ້ວນີ້ອາຈານ. ໂອ້ໂຫ ແກງຍອດຫຍ້າແບບສຸດຍອດເລີຍ. ເຈົ້າ ຫຼາຍໆທ່ານອາດຈະບໍ່ຮູ້ວ່າຍອດຫຍ້າເນເປຍ ຍອດຫຍ້າຜັກຫວານອິດສະຣາເອວນີ້ ກິນໄດ້ເດີ. ກິນໄດ້ ກິນຄືກິນແກງໜໍ່ໄມ້ນີ້. ແຊບກ່ອນອີກຊ້ຳເນາະ ແລ້ວກໍມີຫຍັງເກາະ ມີປະໂຫຍດ ສູງກວ່າ ສູງກວ່າອີກ ຫວານມັນກວ່າ. ຢູ່ໃນທາດຂອງມັນມີຫຍັງແດ່? ໃນຍອດຫຍ້າເນາະ ກໍຈະມີວິຕາມິນ ພວກແຮ່ທາດຫຼາຍຂຶ້ນເນາະ ຫຼາຍກວ່າສານຜັກຕົວອື່ນເນາະ. ເຈົ້າ ນັ້ນໂດຍສະເພາະຫຍ້າຫວານເນາະ ກໍຈະມີທາດນ້ຳຕານຄ່ອນຂ້າງສູງເນາະ ສະນັ້ນເວລາເຮົາກິນມັນຈະມີລົດຊາດຫວານໆ ແລ້ວກໍມັນໜ້ອຍ ມັນ ເຈົ້າ ຫວານໆ ມັນຄືກິນຊີ້ນໝູເລີຍ. ເຈົ້າ ທ່ານຜູ້ຊົມເນາະ. ແຕ່ວ່າອາທິດນີ້ນີ້ ເຮົາບໍ່ໄດ້ມາເວົ້າເລື່ອງຫຍ້າຫວານລະ ເພາະວ່າອາທິດແລ້ວນີ້ຜ່ານໄປລະ. ອາທິດນີ້ອາຈານຈະນຳພາພວກເຮົາເຮັດຫຍັງ? ຊ່ວງລະດູແລ້ງນີ້ເນາະ ມັນກໍມີເຕັກນິກຫຼາຍຢ່າງທີ່ເຮົາຈະສາມາດເກັບອາຫານໄວ້ໃຫ້ສັດກິນໄດ້ເນາະ. ເຈົ້າ ມື້ນີ້ ອາທິດນີ້ເນາະ ຂ້າພະເຈົ້າຈະພາມາເບິ່ງການເກັບເຟືອງເນາະ ແລ້ວກໍ ໂດຍ ແປຮູບເຟືອງເນາະ ການເຮັດເຟືອງໝັກ ເຮັດຈັ່ງໃດເອົາມາໃຫ້ງົວກິນ. ເຈົ້າ ເພາະວ່າສະໄໝແຕ່ກີ້ນີ້ທີ່ຊາແກ້ວໄດ້ເຫັນຊາວກະເສດຕະກອນເນາະ ຊາວໄຮ່ຊາວນາເຮົານີ້ແຫຼະ ຫຼັງຈາກກ່ຽວເຂົ້າແລ້ວ ຕີເຂົ້າ ເອົາປັ່ນເຟືອງປັ່ນຫຍັງແລ້ວ ແລ້ວເຟືອງກໍກາຍເປັນແບບບໍ່ມີຄວາມໝາຍ ເອົາໄປຖິ້ມຊະ ຕັ້ງກອງຈຸນພູນໄວ້ໃຫ້ເດັກນ້ອຍຫຼິ້ນ ລະບາງທີກໍເອົາໄປເກືອງົວເກືອຄວາຍ ແຕ່ວ່າຕົວແຫ້ງໆນະ ມັນກໍມີປະໂຫຍດ ມັນມີວິຕາມິນຫຍັງຢູ່ອາຈານ ມັນແຫ້ງເດ້. ເຈົ້າ ແມ່ນແຫຼະ ແມ່ນແຫຼະ ຢູ່ທາງຫຼັງເຮົານີ້ ມັນມີຫຍັງຢູ່ອາຈານ? ສະນັ້ນ ອັນນ່າ ກະຄືກັບເຮົາກິນຜັກແຫ້ງເນາະ ແມ່ນ ຫຍ້າແຫ້ງ ຫຍ້າສົດ ຜັກສົດ ຜັກແຫ້ງນີ້ແຫຼະເນາະ. ໂດຍ ສະນັ້ນ ເຟືອງແຫ້ງຄືກັນເນາະ ວິຕາມິນ ແຮ່ທາດກໍບໍ່ຄ່ອຍມີແລ້ວເນາະ. ໂດຍ ສານອາຫານກໍໜ້ອຍຫຼາຍເນາະ. ສະນັ້ນເວລາສັດກິນເຂົ້າໄປມັນກໍພໍອີ່ມຊື່ໆເນາະ ເນາະ ແຕ່ວ່າບໍ່ໄດ້ເສີມຄຸນຄ່າທາງສານອາຫານພໍເທົ່າໃດເນາະ. ສະນັ້ນ ອາທິດນີ້ແຫຼະເນາະ ເຮົາຈະມາເບິ່ງວ່າເຮົາຊິເສີມຄຸນຄ່າ ຫຼືວ່າອາຫານ ເພີ່ມຄຸນຄ່າຂອງເຟືອງທີ່ມັນແຫ້ງ ເຈົ້າ ໃຫ້ມັນມີປະໂຫຍດ ໃຫ້ມັນມີຄຸນຄ່າຂຶ້ນ ໃຫ້ມີສານອາຫານຫຼາຍຂຶ້ນ. ເຈົ້າ ແຕ່ວ່າກຳມະວິທີຈະເປັນແນວໃດນັ້ນ ດຽວຈະໄດ້ໃຫ້ອາຈານເພິ່ນພາເຮົາໄປ. ເຈົ້າ ອາຈານ ງົວມັນກໍໄລ່ລະ ຢຽບເບິດລະນີ້. ຮູ້ສຶກຢາກວ່າສອງອ້າຍນ້ອງເຮົານີ້ບໍ່ໄດ້ອາບນ້ຳນະ. ແມ່ນ ແລ້ວ ແມ່ນຫຍັງນີ້ອາຈານ? ມື້ນີ້ກ່ອນອັດເຟືອງເນາະ ພວກເຮົາຈະມາພາມາເບິ່ງອຸປະກອນແບບປະຍຸກເນາະ. ທາງກະເສດນາບົງຂອງເຮົາໄດ້ປະຍຸກເຄື່ອງອັດເຟືອງແບບງ່າຍໆເນາະ. ອັດແທ່ງເຟືອງ. ແມ່ນ ອັດເຟືອງເປັນແທ່ງ ອັດເປັນແທ່ງທີ່ວ່າເກັບຮັກສາໄດ້ງ່າຍເນາະ. ສະນັ້ນຕົວນີ້ຈະເປັນເຄື່ອງອັດເຟືອງປະຍຸກ ມີຂະໜາດຢູ່ ອັນນ່າ 50 ເຊັນຄູນ 50 ເຊັນເນາະ. ເຈົ້າ ຄວາມສູງກັບຄວາມກວ້າງ ແລ້ວກໍຄວາມຍາວເຂົ້າເລິກເຂົ້າໄປໃນນີ້ຢູ່ປະມານ 2 ແມັດເນາະ. ແຕ່ວ່າມັນຈະມີ ເຂົາຮ້ອງວ່າ ອັນນ່າ ລູກສູບທີ່ຈະອັດເພື່ອໃຫ້ມັນມີແຮງອັດເນາະ ແໜ້ນຂຶ້ນ. ເປັນລູກສູບ ເປັນລັກສະນະຄືໄຮໂດຣລິກບໍ່ອາຈານ? ແມ່ນ ເປັນໄຮໂດຣລິກມືເນາະ ອັນຕົວນີ້. ອໍ ເປັນ ກໍຄືເວລາໄຮໂດຣລິກມື ດຶງຂຶ້ນແລ້ວກໍອັດໄປທາງໜ້າ. ອໍ ເຈົ້າ ສະນັ້ນກົນໄກການເຮັດວຽກກໍຈະມີເຊືອກເນາະ ອຸປະກອນເສີມ ຈະມີເຊືອກທີ່ວ່າເວລາເຮົາອັດແລ້ວເຮົາຈະໃສ່ເຊືອກມັດເນາະ ແຕ່ວ່າມັນຈະມີເຫຼັກຢູ່ໃນສອງດອກເນາະ ເຮົາຕອກໄວ້ໃນພຸ້ນ ແລ້ວເອົາເຊືອກນີ້ ດຽວຈະໄດ້ໃຫ້ທາງອັນ ຈະມີນັກສຶກສາພວກເຮົາມາສາທິດໃຫ້ເບິ່ງ. ໂດຍ ເຈົ້າ ດຽວທ່ານຜູ້ຊົມເຮົາໄປເບິ່ງຂັ້ນຕອນໃນການທີ່ຈະອັດເຟືອງກັນເນາະທ່ານຜູ້ຊົມເນາະ ດ້ວຍນີ້ ດ້ວຍເທັກໂນໂລຊີທີ່ປະດິດມືເນາະ. ເຈົ້າ. ລູກສູບກັບລູກສູບມື ລູກສູບມື ກໍຖືວ່າເປັນພູມປັນຍາຂອງປະຊາຊົນລາວເຮົາເນາະທ່ານຜູ້ຊົມເນາະ. ກໍຝາກຝັງເຄື່ອງໂຕນີ້ໄວ້ ສຳລັບທ່ານໃດທີ່ຢາກນຳໄປໝູນໃຊ້ ນຳໄປປະດິດໂຕນີ້ ຂໍ້ມູນດຽວເຮົາຈະບອກທ່ານຜູ້ຊົມທ້າຍໆລາຍການ. ດຽວເຮົາໄປເບິ່ງຂັ້ນຕອນກັນກ່ອນທ່ານຜູ້ຊົມ ໄປ. ປັນຈັ່ງໃດທ່ານຜູ້ຊົມ ທີ່ໄດ້ເຫັນກຳມະວິທີໃນການອັດແທ່ງເຟືອງ? ຈຸດລິເລີ່ມຜູ້ໃດພາເຮັດອາຈານ? ແຮງບັນດານໃຈມາຈາກໃສ ຈຶ່ງຄ່ອຍອອກມາໄດ້ສະພາບນີ້? ເຈົ້າ ກະ ບໍ່ເປັນສະພາບເລີຍ. ມັນກະເປັນອັນນ່າ ນະວັດຕະກຳເນາະ, ເຮົາກະຮຽນຮູ້ຈາກນະວັດຕະກຳທີ່ຜ່ານມາທີ່ເຂົາເຈົ້າເຮັດເນາະ ຢູ່ທາງຕ່າງປະເທດແດ່ເນາະ. ໂດຍ ສະນັ້ນປັດຈຸບັນນີ້ກະເຖິງຂັ້ນມີລົດເກັບເຟືອງ ມີລົດອັດເຟືອງແລ້ວເນາະ, ແຕ່ວ່າລາຄາກະຄ່ອນຂ້າງສູງ ສູ້ລາຄາບໍ່ໄຫວ. ແມ່ນລະ ຊາວກະສິກອນພວກເຮົາກະຄືຊິໃຊ້ຍາກເນາະ, ກະເລີຍມານັ່ງຄິດເບິ່ງວ່າ ເອ ພວກເຮົາຊິເຮັດແນວໃດເນາະ ເພື່ອປະຍຸກເອົານະວັດຕະກຳເຫຼົ່ານັ້ນນະເນາະ ມາໃຊ້ເນາະ ເພື່ອຊິລົງສູ່ຊາວກະສິກອນເນາະ. ສະນັ້ນພວກເຮົາຈຶ່ງຄ່ອຍໄດ້ເຮັດໂຕນີ້ຂຶ້ນມາ. ເຈົ້າ. ໃຜເປັນຄົນອອກແບບ? ກະຮຽນຮູ້ແລ້ວກະເບິ່ງໄປເນາະ. ຂ້າພະເຈົ້າແລ້ວກະຮ່ວມກັບອັນອາຈານໃໝ່ຢູ່ນີ້ແດ່ ເພາະວ່າທີ່ເຮົາຄິດວ່າໃຜເປັນຄົນອອກແບບ ຄືອັນໂຕໄຮໂດລິກຫັ້ນນະ ເຮົາຄິດອອກໄດ້ຈັ່ງໃດວ່າມັນຈະຄ່ອຍໄດ້ເອົາມາຢັນກັນ ໂດຍຊິໄດ້ຫັ້ນນະ. ໃຊ້ເວລາດົນບໍ່ອາຈານ ກວ່າຊິໄດ້ໂຕນີ້ອອກມາ? ກະປະຍຸກໃຊ້ຫຼາຍຮູບແບບເນາະ, ພວກເຮົາເບິ່ງກະຕາມຢູທູບ ຕາມສື່ຕ່າງໆນີ້ແຫຼະເນາະ, ແຕ່ວ່າເຮົາມາໃຊ້ມັນກະບໍ່ເໝາະສົມປານໃດ, ພວກເຮົາກະໄດ້ມາປະຍຸກໃໝ່ອີກລະດັບໜຶ່ງເນາະ. ສະນັ້ນໂຕທີ່ເຮົາເຫັນຢູ່ປັດຈຸບັນນີ້ເປັນເວີຊັນທີ 5 ແລ້ວເນາະ. ເປັນເວີຊັນລ່າສຸດ. ລ່າສຸດລະ ເປັນປັບປ່ຽນມາຫ້າເທື່ອລະເນາະ. ເຈົ້າ. ແລະອາຈານຄິດວ່າຍັງຊິພັດທະນາຕໍ່ໄປ? ຕໍ່ໄປ ເຈົ້າ. ເຮົາມອງວ່າຕໍ່ໄປຄືຊິບໍ່ໄດ້ໃຊ້ງານຄົນລະເນາະ, ຄືຊິອອກໄປປະມານພວກໄດພວກຫຍັງເນາະ. ເຈົ້າ. ເລີ່ມເຮັດມາ ເຮັດໂຕນີ້ມາໄດ້ຈັກເດືອນຈັກປີແລ້ວອາຈານ? ເຮົາຫາກໍເລີ່ມປີນີ້ເນາະ, ເຮົາເກັບເຟືອງປີນີ້ກໍໄດ້ຢູ່ປະມານເກືອບ 10 ໂຕນເນາະ. ປີນີ້ພວກເຮົາເກັບ ເຮັດງົວຂຸນນີ້. ຕໍ່ໄປນີ້ເຟືອງເປັນລາຄາກັນແນ່ນອນ. ຖືກຕ້ອງ. ຫຼັງຈາກເກັບເຟືອງມາແລ້ວ ໄດ້ອັດແທ່ງແລ້ວ ຂັ້ນຕອນຕໍ່ໄປອາຈານຊິພາພວກເຮົາເຮັດຫຍັງບັດນີ້? ຫຼັງຈາກໄດ້ເຟືອງແລ້ວເນາະ ພວກເຮົາຈະພາໄປເບິ່ງກະບວນການເຮັດເຟືອງໝັກເນາະ. ໂດຍ. ເຈົ້າ ຈັກໜ້ອຍມີສາທິດໃຫ້ເບິ່ງ. ໄປ ທ່ານຜູ້ຊົມ. ນະວັດຕະກຳໃໝ່ແຫ່ງການຂັບຂີ່ ສວຍງາມສະດຸດຕາ, ສີສັນສົດໃສທີ່ໂດດເດັ່ນ, ມີຫຼາກຫຼາຍສີໃຫ້ເລືອກສັນ. ມີຄວາມສຸກໃນທຸກການເຄື່ອນໄຫວຈາກລົດມັອກ ຂັບຂີ່ສະດວກ, ມີທັງເກຍກະປຸກ ແລະ ເກຍໂອໂຕ້, ເໝາະກັບຫຼາຍທ່ານ. ສຸດຍອດແຫ່ງການປະຢັດນ້ຳມັນ ກັບການອອກແບບທີ່ເຂົ້າກັບຍຸກສະໄໝ, ໃຊ້ເປັນລົດຄູ່ໃຈ ທ່ຽວແຕ່ເໜືອຮອດໃຕ້ ໄປກັບລົດມັອກ ທີ່ຈະເຮັດໃຫ້ທ່ານໄດ້ສຳຜັດກັບສະຖານທີ່ໃໝ່ໆ ພ້ອມກັບຄວາມຜ່ອນຄາຍ. ມັອກ ປະຢັດນ້ຳມັນ, ມາພ້ອມເທັກໂນໂລຢີສີ່ສູບ, ຄວາມໄວສູງສຸດ 110 ກິໂລແມັດຕໍ່ຊົ່ວໂມງ. ລົດມັອກ ຂັບຂີ່ສະດວກສະບາຍ, ປອດໄພ, ດ້ວຍໂຄງເຫຼັກທີ່ແຂງແກ່ນ. ລົດມັອກ ໃຊ້ຂັບຂີ່ຊົມວິວທິວທັດທຳມະຊາດ, ສະດວກໃນການຖ່າຍພາບວິວທິວທັດຕ່າງໆ. ບໍລິສັດ ມັອກ ເອລິສ ລາວ ຈຳກັດຜູ້ດຽວ. ສະຖານທີ່ຕັ້ງຢູ່ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສອບຖາມຂໍ້ມູນໂທ 5627 2787 020 5573 6333. ມັອກ ມັອກ ແລ້ວທ່ານຈະຫຼົງຮັກມັອກ. ເອົ້າ ສະບາຍດີລຸງຊຽງ. ອ້າວ ສາວ ຢ່າຮ້ອງເພິ່ນລຸງແມ້ ຮ້ອງເພິ່ນອ້າຍເອົາ ບໍ່ຊັ້ນລາວບໍ່ເວົ້ານຳເຈົ້າອີ່ຫຼີໃດ໋ເນາະ ອ້າຍຊຽງເນາະ. ແມ່ນຄວາມເຈົ້າຫັ້ນລະ. ສະບາຍດີອ້າຍຊຽງ. ເອີ ຈັ່ງຊີ້ພໍເວົ້າກັນໄດ້ແດ່. ໂອ້ຍ ມີຫຍັງບໍ່? ອັນຄືວ່ານ້ອງເຫັນຂ່າວອ້າຍໂຄສະນາ ອັນປະກັນຊີວິດຫັ້ນນະ ມັນແມ່ນຈັ່ງໃດກໍອ້າຍ? ເອີ ຄືວ່າ ອັນຈ່າຍເດືອນໜຶ່ງ 50 ພັນ ເສຍຊີວິດໄປໄດ້ຮອດ 70 ລ້ານພຸ້ນຫວາ. ນ້ອງກະຊິເຂົ້າ. ໂຫ ນ້ອງກະວ່າຊິເຂົ້າ. ອ້າຍນ້ອງກະຊິເຂົ້າ ແມ່ນ້ອງກະຊິເຂົ້າເດ້ຫັ້ນ. ແລ້ວກະແມ່ນ້ອງກະຊິເຂົ້າອີກເດ້ຫັ້ນ. ເອົ້າ ພວກນ້ອງຊິໃຫ້ອ້າຍອະທິບາຍ ຫຼືພວກນ້ອງຊິເວົ້າກ່ອນເດນີ້? ຖ້າຊັ້ນອ້າຍອະທິບາຍຊະ ນ້ອງຊິຟັງ. ຄືຈັ່ງຊີ້ ໃນການເຂົ້າປະກັນກັບບໍລິສັດ HPC ປະກັນຊີວິດລາວ ມີລາຍລະອຽດແບບນີ້. ສຳລັບຜູ້ທີ່ມີອາຍຸ 20 ຫາ 60 ປີ ແມ່ນສາມາດເຂົ້າປະກັນໄດ້ ແລະ ຈ່າຍເງິນປະກັນພຽງເດືອນລະ 50 ພັນກີບ, ແຕ່ເວລາເຂົ້າທຳອິດ ແມ່ນເສຍຄ່າທຳນຽມສານເພື່ອຈົດທະບຽນຕື່ມອີກ 40 ພັນກີບ, ລວມເປັນ 90 ພັນກີບ ແລະ ເດືອນຕໍ່ໄປກໍເສຍ 50 50 ພັນໄປຕະຫຼອດນະ. ອັນນີ້ແມ່ນອັນນ່າ ຄືວ່າຕາຕະລາງ ທີ່ໄດ້ຮັບເງິນປະກັນ. ເລີ່ມເຂົ້າຫາ 3 ເດືອນ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 500,000 ກີບ. 3 ເດືອນຫາ 6 ເດືອນ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 1 ລ້ານກີບ. 6 ເດືອນຫາ 1 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 2 ລ້ານກີບ. 1 ປີຫາ 2 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 5 ລ້ານກີບ. 2 ປີຫາ 3 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 6 ລ້ານກີບ. 3 ປີຫາ 5 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 7 ລ້ານກີບ. 5 ປີຫາ 7 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 10 ລ້ານກີບ. 7 ປີຫາ 10 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 15 ລ້ານກີບ. 10 ປີຫາ 15 ປີ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 20 ລ້ານກີບ. 15 ປີຂຶ້ນໄປ ຖ້າວ່າເສຍຊີວິດຈະໄດ້ຮັບເງິນປະກັນ 70 ລ້ານກີບ. ເຂົ້າໃຈຕິບັດນີ້? ໂອ້ ແບບນີ້ຫວາ? ນ້ອງກໍຄິດວ່າເຂົ້າໄປແລ້ວຊິໄດ້ເງິນຄ່າເສຍຊີວິດຫັ້ນນະ 70 ລ້ານ. ກໍຄືນ້ອງວ່າບໍລິສັດເພິ່ນກໍຖືກແລ້ວເນາະ. ເຂົ້າໃຈແລ້ວຕິບັດນີ້? ເມື່ອທ່ານມີອາຍຸ 20 ຫາ 60 ປີ ກໍສາມາດເຂົ້າປະກັນໄດ້. ບໍ່ຕ້ອງກວດສຸຂະພາບ, ບໍ່ຕ້ອງຕອບຄຳຖາມສຸຂະພາບ. ພຽງແຕ່ທ່ານເປັນຄົນລາວ, ມີສຳມະໂນ ກໍສາມາດເຂົ້າປະກັນໄດ້ ເພື່ອບໍ່ເປັນພາລະໃຫ້ແກ່ລູກຫຼານເມື່ອເວລານັ້ນມາເຖິງ. ທ່ານສາມາດຊື້ປະກັນໄດ້ທີ່ສຳນັກງານໃຫຍ່ບ້ານດົງນາໂຊກເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂທລະສັບ 021263881 ຫຼືວ່າທ່ານສາມາດຊື້ນຳຕົວແທນທົ່ວປະເທດໃກ້ບ້ານທ່ານ. ເບິ່ງໂທລະພາບແບບຄົມຊັດລະດັບພຣີມຽມ ຕ້ອງໃຊ້ກ່ອງດາວທຽມອິນໂຟແຊັດລຸ້ນໃໝ່ AEC TV ເບິ່ງຊ່ອງລາວສະຕາ ແລະ ຊ່ອງລາຍການໄທຍອດນິຍົມອີກຫຼາກຫຼາຍຊ່ອງ. ທ່ານຈະບໍ່ຕົກຍຸກ, ຈະເບິ່ງຊ່ອງລາວ ຫຼື ຊ່ອງໄທ ກໍສາມາດເລືອກໄດ້ເອງ ໄດ້ດ້ວຍຣີໂມດກົດເລື່ອນປະເທດ. ກ່ອງອິນໂຟແຊັດ AEC TV ສາມາດຕິດຕັ້ງເອງໄດ້. ກ່ອງດາວທຽມອິນໂຟແຊັດ ສາມາດໃຊ້ງານກັບຈານດາວທຽມໄດ້ທຸກຊະນິດ, ບໍ່ວ່າຈະເປັນຈານນ້ອຍ ຫຼື ຈານໃຫຍ່. ຖ້າທ່ານມີຈານດາວທຽມຢູ່ແລ້ວ, ສາມາດເອົາກ່ອງອິນໂຟແຊັດໄປສຽບແທນກ່ອງເກົ່າ ກໍສາມາດເບິ່ງໄດ້ເລີຍ. ກ່ອງ AEC TV ລຸ້ນໃໝ່ລ່າສຸດ ມີໜ້າຈໍສະແດງຕົວເລກຊ່ອງ, ຮັບສົ່ງຊ່ອງລາວ ແລະ ຊ່ອງໄທ ແຈ້ງຄົມຊັດ. ຮັບຮອງເລີຍວ່າ ກ່ອງດາວທຽມອິນໂຟແຊັດລຸ້ນໃໝ່ AEC TV ຄຸ້ມຄ່າ, ມີຈຳໜ່າຍແລ້ວທີ່ຮ້ານດາວທຽມ ແລະ ຮ້ານເຄື່ອງໃຊ້ໄຟຟ້າໃກ້ບ້ານທ່ານ. ອາຈານ ວຽງສະກຸນ ເພິ່ນຍັງໄດ້ບອກຕື່ມອີກວ່າ ໃນປັດຈຸບັນນີ້ ການຂາດແຄນອາຫານສັດ ເປັນຕົ້ນແມ່ນງົວ, ຄວາຍ, ແບ້ ໃນລະດູແລ້ງ, ໂດຍສະເພາະແມ່ນຫຍ້າສົດ. ແຕ່ສຳລັບພື້ນທີ່ທີ່ຈະປູກຫຍ້າ ບາງທ່ານກໍອາດຈະບໍ່ມີ. ສະນັ້ນ ອາທິດນີ້ພວກເຮົາຈະນຳເອົາວັດຖຸດິບທີ່ຫາໄດ້ງ່າຍຈາກທຳມະຊາດ ເພື່ອມາໝັກເປັນອາຫານໃຫ້ສັດໄດ້ຕະຫຼອດ ກັບການອັດແທ່ງ ແລະ ໝັກເຟືອງ ເພື່ອໃຫ້ເພີ່ມຄຸນນະພາບ ແລະ ມີປະໂຫຍດຫຼາຍທີ່ສຸດຕໍ່ສັດ. ການອັດແທ່ງເຟືອງສະດວກສະບາຍ. ວິທີການອັດແທ່ງເຟືອງເພື່ອສະດວກໃນການໝັກແບບງ່າຍໆ ແລະ ກະງ່າຍໆ ແລະ ກະງ່າຍໆ ແລະ ກະງ່າຍໆ. ການປະສົມນ້ຳໝັກຕ້ອງຖືກວິທີ ແລະ ອີງຕາມການກັ່ນຕອງໃຫ້ເໝາະສົມຕາມອັດຕາສ່ວນທີ່ຖືກຕ້ອງ. ເອີຍ ວ່າຊຸດນີ້ຄືວ່າໄດ້ເປັນຖັງເປັນຖັງເລີຍອາຈານ. ນັ້ນ ຕົວນີ້ເປັນວັດຖຸດິບເນາະ ທີ່ເຮົາຈະມາຕຽມປະສົມເຮັດເຟືອງໝັກຫັ້ນເນາະ. ສະນັ້ນ ສູດທີ່ຈະແນະນຳມື້ນີ້ ພວກເຮົາຈະມີວັດຖຸດິບຢູ່ສາມໂຕຫຼັກໆເນາະ. ອັນທີໜຶ່ງລະແມ່ນກາກນ້ຳຕານ. ກາກນ້ຳຕານ. ອັນທີສອງລະແມ່ນປູນຂາວ. ປູນຂາວ. ເຈົ້າ. ອັນທີສາມລະແມ່ນປຸຍເລັ່ງເນາະ. ປຸຍ ສູດ 4600 ເນາະ ຫຼືວ່າຢູເຣຍຫັ້ນ. ປຸຍນີ້ມັນຊິເປັນໃສ່ນ້ຳແລ້ວມັນເຢັນໆ. ແມ່ນແລ້ວ. ໂອ້ ເອົາໄປໃສ່ຜັກ. ເຄີຍເຫັນແຕ່ນ້ອຍ. ເຈົ້າ. ນັ້ນ ສັດສ່ວນທີ່ເຮົາຈະໃສ່ເນາະ ກໍຄື 3-3-3. 3-3-3. ອາດຈະເປັນ 3 ເປີເຊັນຂອງກາກນ້ຳຕານ, ເຈົ້າ 3 ເປີເຊັນຂອງປຸຍເລັ່ງ ແລ້ວກໍ 3 ເປີເຊັນຂອງປູນຂາວ. ໂອເຄ. ແລ້ວກໍປະສົມກັນໃສ່ນ້ຳ ເຈົ້າ ເນາະ ຢູ່ປະມານ 100 ລິດເນາະ ເນາະ 50 ຫາ 100 ລິດເນາະ ໃນເຟືອງ 100 ກິໂລ. ເຈົ້າ ເຈົ້າ. ອັນນີ້ຄືສັດສ່ວນ. ເຈົ້າ ເນາະ ຈະໄດ້ໃຫ້ນັກສຶກສາມາສາທິດໃຫ້ເບິ່ງເນາະ. ມາ ມາ ນ້ອງມາ. ເຈົ້າ ເຈົ້າ ເຊີນເລີຍ. ເຈົ້າ. ຫຼັງຈາກນັ້ນແລ້ວກະໝາກຖົ່ວດິນໂຮຍ ໝາກນາວບີບໃສ່. ແຂງເດ້ວັນນັ້ນນະ ເລືອດແປງບໍ່ຮູ້. ໂອ້ ບໍ່ຮັບມຸກສະມືກ້ອງນະ ເນາະ. ແຕ່ຂໍແນະນຳໜ້ອຍໜຶ່ງກໍຄື ຫຼັງຈາກເຮົາຕຽມວັດຖຸດິບແລ້ວ ເຮົາຄວນຈະຕຽມປູນຂາວໄວ້ຂ້າມຄືນເນາະ ແຊ່ປູນໄວ້ກ່ອນ ແຊ່ປູນຂ້າມຄືນ ເຈົ້າ ເພາະວ່າປູນຂາວແມ່ນປູນຂາວທົ່ວໄປທີ່ຂາຍຢູ່ຕາມຕະຫຼາດຫັ້ນ ໂດຍ ເນາະ ສະນັ້ນມັນຄ່ອນຂ້າງເປັນເມັດແຂງເນາະ ສະນັ້ນເຮົາແຊ່ຂ້າມຄືນໄວ້ກ່ອນ ເຈົ້າ ເຈົ້າ ຕົວນີ້ແມ່ນເຮົາແຊ່ໄວ້ແລ້ວເນາະ ໂດຍ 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 ເຮົາສັ່ງ 3 ກິໂລຂອງປຸຍເລັ່ງເນາະ 3 ກິໂລຂອງກາກນ້ຳຕານ ແລ້ວກໍ 3 ກິໂລຂອງປູນຂາວ ເຈົ້າ ປະສົມເຂົ້າກັນ. ເຫັນໂຕນ້ອຍໆໄປຊິທ່ານຜູ້ຊົມ ນີ້ ເຈົ້າຂອງສວນອັນ ຫຍ້າຫວານ ເຈົ້າຂອງສວນຫຍ້າຫວານໃດ໋ ເພິ່ນໃດ໋ ສວນໂຕຂຽວໆໃຫຍ່ໆ ຊ່ຽວຊານໃດ໋ ວິຊາການໃດ໋ ທ່ານຜູ້ຊົມ. ອັນນັ້ນ ນ້ອງມາຢູ່ນີ້ໄດ້ດົນແລ້ວບໍ່? ໂດຍ ໄດ້ເກືອບຮອດປີແລ້ວ. ເກືອບຮອດປີແລ້ວ. ໂດຍ ອໍ ມາຮັກສາການໄດ້ມາເປັນຊ່ຽວຊານຂອງຫຍ້າຫວານໂດຍສະເພາະ. ແມ່ນແຫຼະ. ຝຶກງານ ລົງມາຝຶກງານຢູ່ນີ້. ອໍ ຮຽນຢູ່ປີໃດແລ້ວເນາະ? ຢູ່ປີ 4 ຢູ່ປີ 4 ແລ້ວ ໃກ້ຊິຈົບແລ້ວເດ້ເນາະ. ແມ່ນແຫຼະ. ປະລິນຍາ? ໂດຍ ປະລິນຍາຕີ. ອໍ ອັນນີ້ຕ້ອງໄດ້ສັ່ງໃຫ້ມັນໄດ້ 3 ໂລ. ເຈົ້າ. ໂອເຄ ບັດນີ້ເຟືອງເດ້ກ້ອນໜຶ່ງ? ເຟືອງນີ້ 100 ກິໂລ. ເຈົ້າ. 100 ກິໂລ. ກ້ອນໜຶ່ງໄດ້ຈັກກິໂລນີ້? ເຮົາອັດເຕັມທີ່ເຮົາໄດ້ປະມານ 18 ຫາ 25 ກິໂລ. ເຈົ້າ. ສະນັ້ນເຮົາຊິໃຊ້ຢູ່ປະມານສີ່ກ້ອນ. ເຈົ້າ. ອາຈານເບິ່ງຊິ ອາຈານເບິ່ງຊິ. ໂອເຄ. ໄດ້. ຫຼັງຈາກເຮົາຕຽມວັດຖຸດິບແລ້ວເນາະ. ເຈົ້າ. ເຮົາຈະປະສົມກາກນ້ຳຕານລົງໄປເລີຍ. ເຈົ້າ. ບໍ່ເອົານີ້ຖອກໃສ່ນີ້ບໍ່ ຫຼືວ່າເອົານີ້ຖອກນີ້? ເອົາຕົວນັ້ນຖອກມາ. ເຈົ້າ ຄ່ອຍໆລະລາຍ. ສີປານກາເຟຕຸເລີດ. ຄາປູຊິໂນເນາະ. ເຈົ້າ. ກັນຄົນ. ຫຼັງຈາກປະສົມກັນແລ້ວ ເຮົາບໍ່ໄດ້ວາງຄ້າງຄອກຄ້າງຄືນຫຍັງເລີຍ ປະສົມແລ້ວເອົາເຟືອງມາຢອງໃສ່ ແລ້ວກໍຫົດ ຫົດເປັນລະຊັ້ນຄືກັນຕົວນັ້ນເລີຍ. ແມ່ນແລ້ວ ເຮັດຄືກັນກັບອັນນ່າຫຍ້າໝັກເນາະ ເຮັດເປັນຊັ້ນເປັນຊັ້ນ ແລ້ວກໍໂຮຍໄປ. ເຈົ້າ ເຈົ້າ. ແຕ່ວ່າຕົວນີ້ກໍຄືຫຼັງຈາກອັນນ່າກຽມປະສົມແລ້ວ ເຮົາຈຶ່ງຄ່ອຍເອົາປຸຍເລັ່ງປະສົມກັບນ້ຳ. ອໍ ເຮົາຈະບໍ່ປະຂ້າມຄືນຕົວນີ້. ອໍ ເພາະວ່າປຸຍເລັ່ງປະສົມກັບນ້ຳແລ້ວມັນຈະກາຍເປັນອາຍລະເຫີຍເນາະ. ເຈົ້າ. ເຮົາຕ້ອງຮີບໃສ່ມັນ. ເຈົ້າ ເຈົ້າ. ສີແບບນີ້ດີເນາະ ໃສ່ນ້ຳກ້ອນໃສ່ນີ້ ປ້າ ຫິວນ້ຳພ້ອມບາດ. ເມື່ອກີ້ເຮົາປະສົມ ເຂົາເອີ້ນປະສົມແມ່ນຫຍັງເກາະ? ບັນດາອັນນ່າວັດຖຸດິບອາຫານຕຽມອັນນ່າ ຕຽມປັບປຸງ ຈະມາໝັກເນາະ. ເຈົ້າ. ເມື່ອກີ້ເຮົາ ເຈົ້າໄດ້ຍິນອາຈານວ່າມີເທັກນິກພິເສດ ເທັກນິກອັນໃດອາຈານ? ເຈົ້າ ເພາະວ່າອັນນ່າ ເວລາເຮົາ ກ່ອນເຮົາຊິໝັກເຟືອງເນາະ ເຮົາຈະ ເຈົ້າ ປູພື້ນດ້ວຍອັນນ່າຜ້າໃບ ຜ້າບັດນີ້ກ່ອນເນາະ. ໂດຍ. ເພື່ອປ້ອງກັນນ້ຳທີ່ເຮົາເທລົງໄປໃຫ້ມັນຢູ່ໃນຜ້າບັດນີ້ເນາະ ຫຼືວ່າບ່ອນຊາວກະສິກອນຜູ້ໃດຫາກມີອ່າງເນາະ ອ່າງຊ້າງຄືກັນກັບອັນນ່າຫຍ້າໝັກ ຄັນກັບບໍ່ເປັນຫຍັງກໍເຮັດຕົວນັ້ນກໍໄດ້ເນາະ. ເຈົ້າ. ຫຼືວ່າເປັນອ່າງສີ່ຫຼ່ຽມເນາະ ທີ່ເປັນອັນນ່າຊີເມັນຫັ້ນ ເຮົາກໍໃສ່ຕົວນັ້ນໄດ້ເລີຍເນາະ. ແຕ່ຖ້າຜູ້ໃດບໍ່ມີ ເຮັດແບບງ່າຍໆ ກໍຄື ຖ້າມີຜ້າບັດກໍເຮົາປູຜ້າບັດຢູ່ຮອງພື້ນກ່ອນເນາະ ແລ້ວກໍເອົາເຟືອງລົງເນາະ ຢຽບໃຫ້ແໜ້ນ ແລ້ວກໍອັດ ເອົາອັນນ່າສານອາຫານເມື່ອກີ້ທີ່ເຮົາຕຽມໄວ້ຫັ້ນມາໂຮຍເປັນຊັ້ນເນາະ ເປັນຊັ້ນເປັນຊັ້ນຂຶ້ນ ເຈົ້າ 20 ຫາ 30 ເຊັນນັ້ນ. ໂດຍ ເນາະ. ເຈົ້າ. ເຈົ້າເນາະ ທ່ານຜູ້ຊົມເນາະ ດຽວຈັ່ງໃດໄລຍະໜ້າເຮົາຈະມາເບິ່ງວິທີໃນການ ຂັ້ນຕອນໃນການໝັກເນາະ. ເຈົ້າ ເມື່ອກີ້ນີ້ຂັ້ນຕອນໃນການປະສົມກັນໄປແລ້ວ ຂັ້ນຕອນໃນການໝັກ ຕິດຕາມຊົມໃນໄລຍະໜ້າທ່ານຜູ້ຊົມ. ນະວັດຕະກຳໃໝ່ແຫ່ງການຂັບຂີ່ ສວຍງາມສະດຸດຕາ, ສີສັນສົດໃສທີ່ໂດດເດັ່ນ, ມີຫຼາກຫຼາຍສີໃຫ້ເລືອກສັນ. ມີຄວາມສຸກໃນທຸກການເຄື່ອນໄຫວຈາກລົດມົກ ຂັບຂີ່ສະດວກ, ມີທັງເກຍກະປຸກ ແລະ ເກຍໂອໂຕ້, ເໝາະກັບຫຼາຍທ່ານ. ສຸດຍອດແຫ່ງການປະຢັດນ້ຳມັນ ກັບການອອກແບບທີ່ເຂົ້າກັບຍຸກສະໄໝ, ໃຊ້ເປັນລົດຄູ່ໃຈ ທ່ຽວແຕ່ເໜືອຮອດໃຕ້ ໄປກັບລົດມົກ ທີ່ຈະເຮັດໃຫ້ທ່ານໄດ້ສຳຜັດກັບສະຖານທີ່ໃໝ່ໆ ພ້ອມກັບຄວາມຜ່ອນຄາຍ. ມົກ ປະຢັດນ້ຳມັນ, ມາພ້ອມເທັກໂນໂລຢີສີ່ສູບ, ຄວາມໄວສູງສຸດ 110 ກິໂລແມັດຕໍ່ຊົ່ວໂມງ. ລົດມົກ ຂັບຂີ່ສະດວກສະບາຍ, ປອດໄພ, ດ້ວຍໂຄງເຫຼັກທີ່ແຂງແກ່ນ. ລົດມົກ ໃຊ້ຂັບຂີ່ຊົມວິວທິວທັດທຳມະຊາດ, ສະດວກໃນການຖ່າຍພາບວິວທິວທັດຕ່າງໆ. ບໍລິສັດມົກເອລິສລາວຈຳກັດຜູ້ດຽວ. ສະຖານທີ່ຕັ້ງຢູ່ບ້ານດົງນາທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສອບຖາມຂໍ້ມູນໂທ 56272787, 020-5573-6333. ມົກ ມົກ ແລ້ວທ່ານຈະຫຼົງຮັກມົກ. ຄອບຄົວຮ່ວມໃຈຕ້ານໄຂ້ເລືອດອອກ ໂດຍໄດ້ປະຕິບັດກັນໃນທຸກໆວັນເສົາ. ຜູ້ເປັນພໍ່ເຫັນກະໂປະ, ກະປ໋ອງ ຫຼື ພາຊະນະທີ່ໃຊ້ທີ່ຢູ່ຕາມຂອບແຄແຈຮົ້ວ ແມ່ນຕ້ອງໄດ້ເກັບມ້ຽນ, ທຳລາຍ ຫຼື ຂວ້ຳມັນລົງ ເພື່ອບໍ່ໃຫ້ຍຸງມາໄຂ່ໃສ່. ສ່ວນແມ່ກໍໝັ່ນລ້າງ ແລະ ຜັດຖູພາຊະນະທີ່ໃສ່ນ້ຳ. ພຽງເທົ່ານີ້ ຄອບຄົວຂອງເຂົາເຈົ້າກໍປອດໄພຈາກພະຍາດໄຂ້ເລືອດອອກ. ບໍ່ມີໜອນນ້ຳຍຸງລາຍ, ບໍ່ມີໄຂ້ເລືອດອອກ. ຢ່າລືມ, ທຸກໆວັນເສົາຕ້ອງເອົາໃຈໃສ່ປະຕິບັດ, ລ້າງ ແລະ ຜັດຖູພາຊະນະທີ່ໃສ່ນ້ຳ, ເກັບມ້ຽນ ຫຼື ທຳລາຍພາຊະນະທີ່ບໍ່ໄດ້ໃຊ້ ເພື່ອບໍ່ໃຫ້ເປັນບ່ອນຢູ່ອາໄສຂອງໜອນນ້ຳ. ຖ້າສົງໄສເປັນໄຂ້ເລືອດອອກ, ໃຫ້ໄປຫາໝໍຢ່າງຮີບດ່ວນ. ດ້ວຍຄວາມຫ່ວງໃຍຈາກໂຄງການຄວບຄຸມພະຍາດຕິດຕໍ່ 2 ໂດຍການມີສ່ວນຮ່ວມຂອງຊຸມຊົນ, ກະຊວງສາທາລະນະສຸກ. ກັບເຂົ້າມາໃນໄລຍະນີ້ ກໍເປັນໃນໄລຍະຖືວ່າສຳຄັນກັນແດ່ໜ້ອຍໜຶ່ງເນາະທ່ານຜູ້ຊົມເນາະ ເນາະອາຈານ ຄືວ່າຕອນນີ້ແມ່ນຄັນເຮັດບໍ່ຖືກວິທີນີ້ກໍຖືວ່າຫຍ້ານີ້ກໍບໍ່ແມ່ນຊິກາຍເປັນຫຍ້າໝັກ ມັນຊິກາຍເປັນຫຍ້າເນົ່າ. ຂັ້ນຕອນຕ້ອງຖືກວິທີ ເຊິ່ງວ່າອາຈານຈະພາເຮົາມາເຮັດຂັ້ນຕອນໂຕນີ້ ຂັ້ນຕອນໃນການໝັກຫຍ້າກັນທ່ານຜູ້ຊົມເນາະ. ເຟືອງບໍ່ແມ່ນຫຍ້າ ເຟືອງ. ອະທິບາຍຂັ້ນຕອນເລີຍອາຈານ ເປັນຈັ່ງໃດ? ເຈົ້າ ກໍມີແຕ່ວ່າເຮົາຕຽມເຟືອງໄດ້ແລ້ວເນາະ ເຮົາກໍເອົາຜ້າບັດມາປູພື້ນເນາະ ແລ້ວກໍເອົາເຟືອງຂຶ້ນມາຢອງກັນ ຫຼືວ່າບໍ່ເປັນມັດ ເຮົາກໍຢຽບເປັນກ້ອນເນາະ ເປັນຊັ້ນເປັນຊັ້ນຂຶ້ນເນາະ ແລ້ວກໍເຮົາກໍເອົາສານອາຫານທີ່ເຮົາຕຽມໄວ້ເມື່ອກີ້ 3-3-3 ເນາະ ປູນຂາວບໍ ກາກນ້ຳຕານກັບປຸຍເລັ່ງຫັ້ນເນາະ ແລ້ວກໍນ້ຳ 100 ລິດຫັ້ນມາໂຮຍຂຶ້ນເປັນຊັ້ນເປັນຊັ້ນເນາະ. ໂດຍ ໂດຍ ເຈົ້າ ມາ ເອົາເຮັດກັນເລີຍມາ ລອງເບິ່ງດູເປັນຈັ່ງໃດ. ປົກກະຕິນີ້ເຮົາຕ້ອງໃສ່ແຕ່ສາມຊັ້ນບໍ່ອາຈານ ຫຼືວ່າເຮົາໃສ່ຫຼາຍກວ່າ ນັ້ນ? ແລ້ວແຕ່ເນາະ ແລ້ວແຕ່ວ່າເຮົາຊິເຮັດໄດ້ສ່ຳໃດເນາະ. ໂອ້ ຄວາມສູງນີ້ບໍ່ຈຳກັດ ສູງສ່ຳໃດກໍໄດ້. ເຈົ້າ ກໍເຮົາຄຳນວນສານອາຫານໃສ່ໃຫ້ມັນຖືກຕາມຈຳນວນຂອງເຟືອງຫັ້ນ. ພຽງແຕ່ໂຕນີ້ນີ້ເຮົາບໍ່ໃຫ້ນ້ຳມັນອອກໄປຊື່. ເຈົ້າ. ແຕ່ວ່າອາກາດເຂົ້າໄດ້. ໄດ້ ບໍ່ເປັນຫຍັງໂຕນີ້. ເກັບໄດ້ດົນໄດ້. ໄດ້. ອໍ ບໍ່ໃຫ້ນ້ຳລະເຫີຍອອກເນາະ ບໍ່ໃຫ້ມັນແຫ້ງໄປເນາະ. ເຈົ້າ ເຈົ້າ ຖືວ່າຫົດເທື່ອດຽວລະຈົບບໍ່ອາຈານ ຫຼືວ່າຄ່ອຍມາຫົດຕະຫຼອດ ຕະຫຼອດ? ອໍ ກໍປະໄວ້ 14 ວັນ ເຮົາກໍສາມາດເປີດໃຊ້ໄດ້ລະ. ເປີດໃຊ້ໄດ້ຄືກັນ. ແຕ່ວ່າຫຼັງຈາກນັ້ນເຮົາກໍປະໄວ້ຢູ່ປະມານ ໂຕນີ້ຈະຢູ່ປະມານ 3 ເດືອນເນາະ. ເຈົ້າ. ເກັບໄວ້ 3-4 ເດືອນໄດ້. ອໍ ລະບາດນີ້ຄຸນປະໂຫຍດຂອງມັນອາຈານ ເຮົາສາມາດໃຫ້ສັດປະເພດໃດນອກຈາກງົວ ສັດປະເພດອື່ນກິນນຳໄດ້ບໍ່? ໄດ້ເຈົ້າ. ສັດເປັນປະເພດສັດຂ້ຽວເອື້ອງເນາະ ພວກເຮົາເວົ້າ ຫຼືວ່າສັດທີ່ກິນຫຍ້າທົ່ວໄປເນາະ ກໍມີພວກງົວ ມີຄວາຍ ມີແກະ ມີແບ້ເນາະ ສັດເສດຖະກິດສີ່ກຸ່ມນີ້. ເຈົ້າ ເຈົ້າ. ຖືວ່າໂຕນີ້ນີ້ໃຫ້ແຕ່ພວກຂ້ຽວເອື້ອງຫັ້ນເນາະ. ເຈົ້າ. ແຕ່ວ່າໂຕຫຍ້າເນເປຍ ພວກຫຍ້າຫວານຫັ້ນ ສາມາດໃຫ້ເປັດ ໃຫ້ໄກ່ ໄດ້ ໃຫ້ປາ ເຈົ້າ ກິນໄດ້. ເຈົ້າ. ເຫັນແມ່ນສູດອາຈານບໍ່ ທີ່ວ່າເອົາເຟືອງເກືອປານະ ແມ່ນ ມ່ນບໍ່ ຫຼືບໍ່ແມ່ນບໍ່ ຈັ່ງໃດ? ຍັງ ອາຈານເຄີຍໄດ້ລອງສູດນີ້ບໍ່? ມີນັກວິຊາການຂອງເຮົາເນາະ ເປັນຊ່ຽວຊານເລື່ອງປາ ເຂົາເຈົ້າກໍເຄີຍທົດລອງຢູ່ເນາະ. ໂດຍ ເຈົ້າ ເພາະວ່າປູກເຂົ້າເທື່ອໜຶ່ງແດ່ ມັນໄດ້ກຸ້ມຄ່າໝົດທຸກຢ່າງນະເນາະ. ເຂົ້າໃຫ້ມັນໄດ້ກິນ ແກບໃຫ້ມັນໄດ້ໃສ່ຜັກ ເຟືອງໃຫ້ໄດ້ສັດກິນນະເນາະ. ແມ່ນແລ້ວ ເນາະ ທີ່ຜ່ານມານີ້ເຫັນຊາວກະເສດຕະກອນ ໂອ້ ເສຍດາຍເນາະ ຖິ້ມເນາະ. ມາຢູ່ຕ່າງປະເທດນີ້ ໂອ້ຍ ມີຄຸນຄ່າຂະໜາດໃດອາຈານ. ເຈົ້າ ແມ່ນແລ້ວ. ເປັນການດີທີ່ອາຈານມາລິເລີ່ມໂຄງການ ລິເລີ່ມເຮັດໂຕນີ້ຂຶ້ນມາ ວ່າຫາໄດ້ຍາກ. ຂ້ອຍເຊື່ອວ່າຢູ່ໃນ 100% ຊິມີຢູ່ປະມານໝ່ອງ 2% ທີ່ເຮັດ. ແມ່ນແລ້ວ ແລ້ວອາຈານເປັນຈຸດລິເລີ່ມ ຊິເປັນຈຸດປະກາຍໃຫ້ຊາວກະເສດຕະກອນ ທີ່ວ່າມີຊີວິດຊີວາໃນການທີ່ຈະເຮັດການກະເສດຕະກອນຂຶ້ນ ມີເງິນເກັບຫຼາຍຂຶ້ນ ເງິນເກັບມາຈາກໃສ ເຂົ້າເອົາໄວ້ກິນ ພວກນີ້ກໍກາຍເປັນຫຍັງ ກໍກາຍເປັນມູນຄ່າເພີ່ມ ກາຍເປັນເງິນເປັນຄຳໄດ້ ຈາກທີ່ຖິ້ມໄປລ້າໆ ເນາະອາຈານເນາະ. ເພາະວ່າໂດຍສ່ວນໃຫຍ່ແລ້ວບ້ານເຮົາຄືເວົ້າຫັ້ນແຫຼະເນາະ ຄືພິທີກອນເວົ້າວ່າເຮົາຍັງໃຊ້ປະໂຫຍດວັດຖຸດິບຂອງເຮົາຍັງບໍ່ເທົ່າທີ່ຄວນເນາະ. ແມ່ນລະ. ບາງຂົງເຂດບໍ່ໄດ້ໃຊ້ບໍ່ແລ້ວເນາະ ຍັງເຜົາຖິ້ມເນາະ. ອັນນັ້ນຄືການເຂົ້າໃຈຜິດຂອງຊາວກະສິກອນວ່າເຜົາແລ້ວມັນຊິເຮັດໃຫ້ດິນດີແນວນັ້ນແນວນີ້ເນາະ. ແຕ່ວ່າຄວາມເປັນຈິງແລ້ວມັນທຳລາຍ ແຮ່ງຂ້າດິນ. ແມ່ນລະ ແຮ່ງຂ້າດິນເນາະ ທຳລາຍຊັ້ນຂອງຮິວມັສ ຊັ້ນຂອງຄວາມຊຸ່ມຫັ້ນເນາະ ຈຸລິນຊີຈຳນວນໜຶ່ງກໍຕາຍໄປ. ສະນັ້ນເຮົາສາມາດເອົາມາໃຊ້ປະໂຫຍດຢ່າງອື່ນເນາະ ດີກວ່າເຜົາເນາະ. ເຈົ້າ. ຕົວນີ້ເປັນຈຸດປະສົງຫຼັກໆເນາະ ທັງເອົາມາໃຊ້ປະໂຫຍດໃນການໃຫ້ງົວກິນເນາະ ແລ້ວກໍເສີມສານອາຫານເຂົ້າໄປເນາະ ຊຶ່ງຊິສານອາຫານກໍຊິຍົກລະດັບຂຶ້ນປະມານສອງຫາສາມເທົ່າເນາະ ຂອງສານອາຫານເດີມຂອງມັນ ເວລາເຮົາມາປຸງແຕ່ງແບບນີ້. ໂດຍ ເຈົ້າ. ຄືວ່າຕົວນີ້ໄດ້ຈຸດລິເລີ່ມໃຫ້ເຮົາໄດ້ມາຈາກການທົດລອງຄືກັນບໍ່? ແມ່ນແລ້ວ. ຂ້າພະເຈົ້າຈົບປະລິນຍາເອກ ກໍເຮັດການຄົ້ນຄວ້າກ່ຽວກັບການໝັກເຟືອງນີ້ແຫຼະ. ໃຊ້ເວລາດົນບໍ່ອາຈານ ກວ່າຊິໄດ້ສູດຕົວນີ້ອອກມານີ້? ກະປະຍຸກປັບປຸງມາເລື້ອຍໆເນາະ ກະປະລິນຍາເອກພວກເຮົາກໍເຮັດວຽກຢູ່ 4 ປີເນາະ ວ່າເຮັດແນວໃດຊິເອົາປູນຂາວເຂົ້າມາຈັກເປີເຊັນ ຊິເອົາອັນນ່າ ຢູເຣຍ ຫຼືວ່າເອົາປູນປຸຍເລັ່ງນີ້ເຂົ້າມາຈັກເປີເຊັນ ຊິເອົາອັນນ່າ ກາກນ້ຳຕານເຂົ້າມາຈັກເປີເຊັນເນາະ. ຕົວນີ້ລະກໍຜ່ານກະບວນການເຮັດຄົ້ນຄວ້າມາ. ໂດຍ ເພາະວ່າການປະສົມນະ ມັນບໍ່ຍາກ ມັນຍາກບ່ອນການຕວງເດ້. ແມ່ນແລ້ວ. ການຕວງໃນການໃສ່ປະສົມໃຫ້ມັນໄດ້ປະລິມານທີ່ພໍເໝາະ. ເຈົ້າ. ຕົວນັ້ນພຸ້ນເນາະທ່ານຜູ້ຊົມເນາະ. ເຈົ້າ. ນີ້ນັ້ນກໍຄືກໍຝາກໄວ້ ແລະ ສຳລັບທ່ານຜູ້ຊົມທ່ານໃດທີ່ຢາກຈະໄດ້ເຟືອງ ຢາກຈະໄດ້ຄວາມຮູ້ ຢາກຈະໄດ້ເຟືອງທີ່ໝັກແລ້ວເອົາໄປເກືອສັດ ຢາກຈະໄດ້ ເອົາງ່າຍໆ ສູນເຮົາມີຫຍັງແດ່ທີ່ຈະນຳສະເໜີໃຫ້ທ່ານຜູ້ຊົມ? ກໍມີຫຼາຍເນາະ ເພາະວ່າສູນ ອັນນ່າ ຟາມຂອງເຮົາເນາະ ເຮົາວ່າຟາມວິໄຈ ແລະ ພັດທະນາການລ້ຽງງົວປະສົມປະສານເນາະ. ສະນັ້ນ ຢູ່ໃນນີ້ພວກເຮົາຈະເປີດໂອກາດໃຫ້ໃນການຮຽນຮູ້ເນາະ ບໍ່ສະເພາະແຕ່ໃນນັກສຶກສາທີ່ຢູ່ຄະນະກະເສດສາດພວກເຮົາເນາະ ເປັນທັງບ່ອນຄົ້ນຄວ້າທົດລອງຂອງຄູອາຈານ ແລ້ວກໍເປັນທັງບ່ອນຮຽນຮູ້ຂອງຊາວກະສິກອນ ຫຼືວ່ານັກລົງທຶນທີ່ກ່ຽວຂ້ອງເນາະ ເຂົ້າມາຮຽນຮູ້ເນາະ. ສະນັ້ນ ຢູ່ໃນນີ້ພວກເຮົາກໍມີການພັດທະນາສູດອາຫານໃໝ່ໆຢູ່ເລື້ອຍໆເນາະ ລວມທັງການເກັບຮັກສາວັດຖຸດິບອາຫານເນາະ ເປົ້າໝາຍຄືໜູນໃສ່ສິ່ງທີ່ມີໃນທ້ອງຖິ່ນ ແລ້ວກໍ ອັນນ່າ ເສດເຫຼືອຈາກກະສິກຳອຸດສາຫະກຳ ເຈົ້າ ເນາະ ເຈົ້າ ເພື່ອມາເປັນອາຫານງົວເນາະ. ແລ້ວກະນອກຈາກນັ້ນກໍຍັງມີສູດອາຫານອື່ນໆເນາະ ເຊັ່ນກ້ອນແຮ່ທາດອາຫານເສີມ ເຈົ້າ ເນາະ. ຖ້າວ່າມີເວລາດຽວຊິ ອັນນ່າ ເຊີນພິທີກອນ ຢູ່ນີ້ແນ່ນອນ ບໍ່ໄປໃສລະ ມາຖ່າຍທຳອີກມື້ໜຶ່ງ. ເຈົ້າ ເຈົ້າ ກໍມີຫຼາກຫຼາຍເນາະ. ເຈົ້າ ເຮົາຊິເປີດສູ່ ອັນນ່າ ຊາວກະສິກອນ. ແລະ ນອກຈາກອາຫານສັດນີ້ອາຈານ ນອກຈາກອາຫານສັດ ແລະ ອາຫານເສີມນີ້ ປະເພດສັດ ປະເພດໄກ່ ປະເພດຊີ້ນງົວ ຊີ້ນຄວາຍ ເຮົາກໍມີບໍ່? ມີເຈົ້າ. ເພາະວ່າພວກເຮົາຈະມີຜະລິດຕະພັນຫຼາຍຢ່າງເນາະ ຢູ່ນີ້ນອກຈາກງົວແລ້ວ ຊີ້ນງົວແລ້ວ ກໍຈະມີໝູ ເຈົ້າ ເນາະ ມີສັດປີກເນາະ ເປັດ ໄກ່ ເຈົ້າ ແລ້ວກໍມີໄກ່ໄຂ່ເນາະ ສິ່ງທີ່ພວກເຮົາມີ. ນອກຈາກນັ້ນກໍມີປະມົງເນາະ ກ່ຽວກັບປາ ປານິນບໍ ອີ່ຫຍັງ ຜະລິດຕະພັນພວກເຮົາກໍອອກຈຳໜ່າຍຢູ່ເປັນປະຈຳເນາະ. ເຈົ້າ ເຈົ້າ ຈຳໜ່າຍຢູ່ໃສອາຈານ? ໂດຍສ່ວນໃຫຍ່ພວກເຮົາຈະຈຳໜ່າຍຢູ່ຄະນະກະເສດສາດຂອງເຮົາເນາະ ແລ້ວກໍມີ ອັນນ່າ ພວກເຮົາຈະໄປຂາຍ ຈຸດຂາຍຢູ່ມະຫາວິທະຍາໄລແຫ່ງຊາດເນາະ ຢູ່ທຸກໆວັນພະຫັດເນາະ. ເຈົ້າ ເຈົ້າ ພວກເຮົາຈະເຮັດເປັນປະຈຳຕົວນີ້. ເຈົ້າ ແລະ ບັດນີ້ສຳລັບທ່ານຜູ້ຊົມທີ່ຢາກຈະມາຫາອາຈານເອງເລີຍເດຊັ້ນ ເຮົາຊິມາເສັ້ນໃດ ເສັ້ນທາງໃດ ສະຖານທີ່ຕັ້ງ ບອກໃຫ້ທ່ານຜູ້ຊົມໄດ້ຮູ້ຈັກບາດອີກບາດໜຶ່ງອາຈານ. ເຈົ້າ ກະຖ້າຜູ້ໃດສົນໃຈເນາະ ຢາກມາຕິດຕໍ່ພົວພັນເນາະ ຫຼືວ່າມາຮຽນຮູ້ເນາະ ພວກເຮົາກໍຍິນດີຕ້ອນຮັບເນາະ ເຊິ່ງສາມາດມາຄະນະກະເສດສາດເນາະ ມະຫາວິທະຍາໄລແຫ່ງຊາດເນາະ ຢູ່ບ້ານປາກສັບໃໝ່ເນາະ ເມືອງໄຊທານີເນາະ ຫ່າງຈາກນະຄອນຫຼວງວຽງຈັນປະມານ 35 ກິໂລແມັດເນາະ ທາງຖະໜົນ 13 ໃຕ້. ເຈົ້າ ເຈົ້າ. ເບີໂທອາຈານ ສົມມຸດວ່າຄົນມາ ໂອ້ຍ ບໍ່ຮອດ ມັນຍາກ ອາຈານໂທມາຮັບແດ່ ຊິໂທຫາອາຈານ. ເຈົ້າ ເບີໂທກະເບີ 020 ເຈົ້າ 2224 ເຈົ້າ 0334 ເຈົ້າ. ຕິດຕໍ່ໄດ້ທຸກເວລາ. ເຈົ້າ ສຸດທ້າຍນີ້ກໍໃກ້ໝົດເວລາຂອງທາງລາຍການທຳກິນຢູ່ຖິ່ນລາວຂອງພວກເຮົາແລ້ວ. ກ່ອນທີ່ຈະຈາກກັນໄປ ທ່ານຜູ້ຊົມໄປເບິ່ງສະກຸບພິເສດຈາກປຸ໋ຍຄູດຂຽວຂອງແທ້ພວກເຮົາກັນ. ກັບມາອີກແລ້ວຈາກປຸ໋ຍຄູດຂຽວນາໂນຂອງແທ້ ທີ່ພວກເຮົານຳມາຕ້ອນມາຝາກແຟນໆລາຍການທຸກໆທ່ານ ຈາກຜູ້ຊົມໃຊ້ ແລະ ໄດ້ຮັບໝາກຜົນແລ້ວ ນັ້ນກໍຄືຕູ້ດອນ. ແລະ ຕອນນີ້ເຮົາຈະໄປຟັງຄຳຄິດຄຳເຫັນຈາກຕູ້ດອນ ຫຼັງຈາກທີ່ໄດ້ໃຊ້ປຸ໋ຍຄູດຂຽວຂອງພວກເຮົາແລ້ວ. ໃຜວ່າແມ່ນເລື່ອງແປກ ໃຜວ່າເປັນເລື່ອງໃໝ່ ບໍ່ແມ່ນເລື່ອງຂອງໃຜ ຫາກເປັນ ແລະ ຢາກໃຫ້ຕູ້ພໍ່ຝາກແດ່ວ່າ ໃຊ້ປຸ໋ຍໂຕນີ້ມັນດີກັນຈັ່ງໃດ? ຕາມຄວາມຄິດຂອງຕູ້ພໍ່ເລີຍ. ເອົາ ບໍ່ຕ້ອງກຽມກັນມາ ນີ້ບໍ່ໄດ້ກຽມກັນມາເດີທ່ານຜູ້ຊົມເດີ. ມັນເບົາປານຫຍັງຫັ້ນແຫຼະ ເນາະ ບໍ່ໄດ້ແບກໄດ້ຫາມເດ້ ມັນອັນນ້ອຍເດ້ ເນາະ. ໄລຍະທຳອິດກໍຄືບໍ່ໄດ້ແບກບໍ່ໄດ້ຫາມລະ ທີ່ແນ່ໆ ເຫັນຜົນໂຕນີ້ເຫັນແລ້ວເນາະ. ເຫັນແລ້ວ. ສອງມາກໍຄືຜົນລະປູກຈະງອກງາມສ່ຳໃດກໍຕິດຕາມຕອນຕໍ່ໄປ. ຕິດຕາມຕອນຕໍ່ໄປ. ຄືວ່າຍັງມີອັນນ່າ ໄລ່ສັດຕູພືດອີກເດ້ເນາະ. ເຈົ້າ. ໄລ່ສັດຕູພືດ. ເຈົ້າ. ກໍຄືສຳລັບຄົນທີ່ຢ້ານບາບ ຄົນທີ່ຢ້ານບາບ ບໍ່ຢາກຂ້າຫອຍ ບໍ່ຢາກຂ້າແມງໄມ້ຕ່າງໆນະ ໂຕນີ້ບໍ່ໄດ້ຂ້າທ່ານຜູ້ຊົມ. ໂຕນີ້ຄືຈະບໍ່ໃຫ້ສັດຕູພືດເຂົ້າມາໃກ້ຊື່ໆເນາະ ແລະ ນອກຈາກສັດຕູພືດຍັງຂ້າພະຍາດຂອງຕົ້ນເຂົ້າອີກ. ຕົ້ນເຂົ້າມີພະຍາດຫຍັງ? ມັນມີດ້ວງກໍ ແລ້ວກໍຮອຍ ເນາະ. ອັນນີ້ຄືສັດຕູພືດ ພະຍາດມັນນະ ເຂົ້າເປື່ອຍເຂົ້າຫຍັງນະ ມີຕ່າງຫາກບໍ່? ບໍ່ມີ. ບໍ່ມີເລີຍແມ່ນບໍ່? ມີມັນກໍບໍ່ຫຼາຍ ຕາມກໍລະໃດນີ້ ຕາມຕົ້ນນີ້. ອໍ ທີ່ຜ່ານມານີ້ຖືວ່າເຮົາໃສ່ປຸ໋ຍເປັນປະເພດປຸ໋ຍ ມີປຸ໋ຍຫຍັງແດ່ທີ່ເຮົາໄດ້ໃຊ້ທີ່ຜ່ານມາ? ໃຊ້ແຕ່ 16 20 ສູດ. ໂຕນີ້ມັນຈະເປັນສູດເຄມີ ຫຼືວ່າສູດຫຍັງ? ມັນຈະວ່າ 16 20 ສູດ ຫຼາຍກໍວ່າປຸ໋ຍໝາໃສ່ຮອງພື້ນມັນຫັ້ນ. ກໍຖືວ່າທົດລອງປຸ໋ຍເຮົາໂຕນີ້ໄປແລ້ວເນາະ. ເຈົ້າ. ໃຜວ່າແມ່ນເລື່ອງແປກ ໃຜວ່າເປັນເລື່ອງໃໝ່ ບໍ່ແມ່ນເລື່ອງຂອງໃຜ ຫາກເປັນເລື່ອງຂອງລາວ. ກ່ອນທີ່ຈະຈາກກັນໄປ ກໍຕ້ອງຂໍຂອບໃຈທາງອາຈານວຽງສະກຸນຫຼາຍໆ ທີ່ສະຫຼະເວລາມີຄ່າມາໃຫ້ສຳພາດ ແລ້ວກໍມາໃຫ້ເກັບຄວາມຮູ້ແກ່ພວກເຮົາ ຕັ້ງວ່າ 2 ອາທິດເຕັມໆ ແລະ ຍັງມີອີກຫຼາຍໆອາທິດທີ່ຈະມາຫາທາງອາຈານເພິ່ນເນາະ ເຊິ່ງວ່າໄລຍະນີ້ເພິ່ນກໍບໍ່ມີເວລາທີ່ຈະມາໃຫ້ຄວາມຮູ້ເທື່ອນະ. ອາທິດຕໍ່ໄປເນາະ ເຮົາຍັງບໍ່ໄດ້ມາເນາະ. ເຈົ້າ. ໜ້າຈະເປັນອາທິດຕໍ່ໄປອີກ ວ່າອາຈານຈະໄດ້ໄປຮຽນການເມືອງເນາະ. ເຈົ້າ. ຂໍຂອບໃຈຜູ້ໃຫຍ່ໃຈດີກັນເດີ ຂໍຂອບໃຈບໍລິສັດລົດມົກອີລິດເນາະ ທີ່ຜະລິດຕະພັນລົດສວຍງາມເນາະ ເຮັດສີສັນຫຼາກຫຼາຍສີ ຜະລິດຈາກໂຄງເຫຼັກທີ່ແຂງແຮງ ແລະ ທົນທານ ມີທັງເຈຍກະປຸກ ແລະ ເຈຍໂອໂຕ້ເນາະ ເໝາະສຳລັບທຸກທ່ານທີ່ເຮັດວຽກຢູ່ໃນເມືອງ ການໄປຕະຫຼາດຕະລີ ພາລູກພາເຕົ້າຂີ່ລົດເລາະຫຼິ້ນຢູ່ກາງເມືອງ ໄປວຽກໄປງານເນາະ ເພື່ອ ເອີ້ນວ່າຫຼຸດຜ່ອນການລົດຕິດເນາະ ກໍຝາກກັນໄວ້ສຳລັບມົກອີລິດ. ສຳລັບທ່ານໃດທີ່ສົນໃຈສັ່ງຈອງສັ່ງຊື້ ຫຼື ຈະເປັນຕົວແທນຈຳໜ່າຍ ກໍຕິດຕໍ່ທາງເບີໂທທີ່ຢູ່ຂຶ້ນໜ້າຈໍນີ້ໄດ້. ສຸດທ້າຍນີ້ ແກ້ວເວລາ ຫອມສົມບັດ ພ້ອມດ້ວຍທີມງານທຳກິນຢູ່ຖິ່ນລາວ ລາທຸກທ່ານໄປພຽງສ່ຳນີ້. ພົບກັນໃໝ່ໂອກາດໜ້າ. ສຳລັບໂອກາດນີ້ ສະບາຍດີ. ບຸນວັດບຸນບ້ານບຸນເຮືອນ ສັງສັນພີ່ນ້ອງພ້ອມເພື່ອນ ຕາມຮີດຄອງປະເພນີ ປີໃໝ່ກ້າວມາອີກຄັ້ງ ຕັ້ງພາຕຳລາບາສີ ໄວ້ໃສ່ໃຫ້ມີໂຊກດີ ມີອາຍຸໝັ້ນຍືນຍາວ ຢູ່ກັນແບບລາວໆ ຄົບກັນກິນເຫຼົ້າຂາວ ເຂົ້າໜຽວຈ້ຳປາແດກ ໃຜວ່າແມ່ນເລື່ອງແປກ ໃຜວ່າເປັນ